ຄິດບໍ່ຝັນຊິໄດ້ມາພໍ້ເນາະຄົນເທ່ ມາພົບທີ່ສວນກາເຟເຈົ້າຜູ້ຫຼໍ່ບາດໃຈ ກະເລີຍຕ້ອງຍ່າງໄປຫາວ່າເຈົ້າມີແຟນແລ້ວໄປ. ຖ້າບໍ່ມີໃຜ ຢ່າສະໝັກເປັນຄົນຄອງໃຈ ຊິໄດ້ບໍ່ເນາະອ້າຍເອີຍ ເນາະອ້າຍເອີຍ ພໍ່ລູກຫຼໍ່. ຢາກຊິຂໍເນາະຖາມອ້າຍ ເຈົ້າເປັນຄົນຢູ່ບ້ານໃດ ເຮັດໃຫ້ໃຈຂອງນ້ອງສັ່ນໄຫວ ໃຈນາມັນແທບລະລາຍ ໂອ້ຍອ້າຍ ເຈົ້າຜູ້ຫຼໍ່ຫຼາຍໆ. ຫາກເຈົ້າບໍ່ມີໃຜ ຢ່າສະໝັກເປັນລູກໃພ້ແມ່ ນ້ອງຮັກອ້າຍຫຼາຍແທ້ໆ ຢາກຊິເປັນຄົນຄອງໃຈ ເປັນບຸນຂອງນ້ອງຫຼາຍໆ ມາເກັບກາເຟດອກຫອມອ້າຍ ຖ້ານ້ອງບໍ່ໄປ ມີບໍ່ມາແຕ່ງໄວໆ ກ່ອນຊິສາຍເນາະອ້າຍ ຕອນນ້ອງບໍ່ມີໃຜ ໄດ້ມາພົບພໍ້ແລ້ວ ຊິເກັບກາເຟດອກຫອມໃຈ ຜູ້ແກ້ມໄປຫຼາຍ ຜູ້ແກ້ມໄປຫຼາຍ ຊິໄດ້ເປັນລູກໃພ້ແມ່ຢູ່ບໍ່ອ້າຍ? ຫາກເຈົ້າບໍ່ມີໃຜ ຢ່າສະໝັກເປັນລູກໃພ້ແມ່ ນ້ອງຮັກອ້າຍຫຼາຍແທ້ໆ ຢາກຊິເປັນຄົນຄອງໃຈ ເປັນບຸນຂອງນ້ອງຫຼາຍໆ ມາເກັບກາເຟດອກຫອມອ້າຍ ຖ້ານ້ອງບໍ່ໄປ ມີບໍ່ມາແຕ່ງໄວໆ ກ່ອນຊິສາຍເນາະອ້າຍ ຕອນນ້ອງບໍ່ມີໃຜ ໄດ້ມາພົບພໍ້ແລ້ວ ຊິເກັບກາເຟດອກຫອມໃຈ ຜູ້ແກ້ມໄປຫຼາຍ ຜູ້ແກ້ມໄປຫຼາຍ. ຫາກເຈົ້າບໍ່ມີໃຜ ຢ່າສະໝັກເປັນລູກໃພ້ແມ່ ນ້ອງຮັກອ້າຍຫຼາຍແທ້ໆ ຢາກຊິເປັນຄົນຄອງໃຈ ເປັນບຸນຂອງນ້ອງຫຼາຍໆ ມາເກັບກາເຟດອກຫອມອ້າຍ ຖ້ານ້ອງບໍ່ໄປ ມີບໍ່ມາແຕ່ງໄວໆ ກ່ອນຊິສາຍເນາະອ້າຍ ຕອນນ້ອງບໍ່ມີໃຜ ໄດ້ມາພົບພໍ້ແລ້ວ ຊິເກັບກາເຟດອກຫອມໃຈ ຜູ້ແກ້ມໄປຫຼາຍ ຜູ້ແກ້ມໄປຫຼາຍ ຊິໄດ້ເປັນລູກໃພ້ແມ່ຢູ່ບໍ່ອ້າຍ? ເປີດພາບມາພີ່ນ້ອງເອີຍ ກະຢູ່ສວນ. ເມື່ອກີ້ນີ້ກະບໍ່ໄດ້ຖ່າຍຄລິບໃຫ້ພີ່ນ້ອງເພິ່ນໄດ້ເບິ່ງເນາະ ພີ່ນ້ອງເນາະ ຄືເລັ່ງງານຢູ່ພີ່ນ້ອງເອີຍ ງານກໍຄືເລັ່ງວຽກນັ້ນແຫຼະ ເລັ່ງງານເລັ່ງວຽກໃຫ້ມັນແລ້ວໄວໆ. ຕອນນີ້ກະໄມ້ສຽບນີ້ກະເອົາມາແຕ່ສວນບ່າວຕຽງນັ້ນແຫຼະ ນ້ອງນີ້ ສຽບໂຕອ້າຍແດງເພິ່ນພາມື້ນະ ເພາະວ່າໃຊ້ງານຈາກສວນບ່າວຕຽງແລ້ວ ກໍເຂົາເກັບໄວ້ເດ້ ກໍເລີຍມາໃຊ້ງານຕໍ່ຢູ່ນີ້ເນາະ. ນີ້ກໍຝົນຕົກເດ້ພີ່ນ້ອງເດ້ ພໍເລັ່ງງານກັນວ່າຊິສຽບມັນແລ້ວ ແລ້ວກໍຊິຄ່ອຍຂຸດ ແລ້ວກໍຈຶ່ງຊິຖ່າຍຄລິບ ແຕ່ວ່າມັນ ຝົນນີ້ກໍມາເລີຍຢູ່ ເລັ່ງເລີຍ ຊື່ບໍ່ຊື່ ບໍ່ຮູ້. ໜ້າຈະໂອຢູ່ ໂອເຄຢູ່ ຝົນກໍພັງມາເລີຍຢູ່. ເປີດພາບມາເດີພີ່ນ້ອງເດີ ເຫັນໜ້າເຫັນຕາກັນ. ກ່ອນອື່ນໝົດກໍກາບທັກທາຍສະບາຍດີ ແລະ ສະຫວັດດີເດີພໍ່ແມ່ພີ່ນ້ອງເນາະ ບໍ່ວ່າຊິຢູ່ພາຍໃນ ຫຼືວ່າຕ່າງປະເທດ ກໍຍິນດີຕ້ອນຮັບເຂົ້າສູ່ຊ່ອງບ່າວໂອ ຊົນນະບົດ ສປປ ລາວ ພີ່ນ້ອງເອີຍເນາະ. ມາບັດນີ້ພີ່ນ້ອງເອີຍເນາະ ມາຕໍ່ຢູ່ສວນພີ່ນ້ອງເອີຍ ມາຕໍ່ຈາກຕັດຫຍ້າ ຫຼັງຈາກຕັດຫຍ້າແລ້ວກໍຂຸດຂຸມເນາະ. ມາສຽບ ສຽບ ສຽບໃຫ້ມັນແລ້ວນີ້ ສຽບຕິ. ນີ້ເດ້ ນີ້ຫຍັງຢູ່ນີ້ ນີ້ ນີ້ ໄມ້ນີ້. ສຽບໄມ້ວາງຄຸມ ເມັດໜຶ່ງກັບເມັດປາຍເນາະ ກໍຄືລວງເປັນແຖວ ແຕ່ນີ້ມາຫານີ້ປະມານເມັດໜຶ່ງເນາະ ແຕ່ນີ້ມານີ້ເມັດໜຶ່ງ ແຕ່ນີ້ໄປຫານີ້ປະມານເມັດ ເມັດປາຍພີ່ນ້ອງ ຄວາມຍາວເມັດໜຶ່ງ ລວງກວ້າງເມັດປາຍພີ່ນ້ອງເອີຍເນາະ ປະມານເມັດສອງນີ້ແຫຼະ ເມັດສອງຫຼືເມັດສາມ ຈຳບໍ່ໄດ້ຄືກັນ ເມັດປາຍ ເມັດສອງ ລວງຍາວເມັດໜຶ່ງ ລວງກວ້າງເມັດສອງ ພີ່ນ້ອງນະ. ໂອ້ ຂຽວເລີຍພີ່ນ້ອງເອີຍ ຫຍ້າກໍປົ່ງໄວໄວ ເລັວຂະໜາດເລີຍ ຫຍ້ານີ້ກໍໄດ້. ນີ້ບໍ່ໄດ້ໃສ່ໄມ້ເດີພີ່ນ້ອງເດີ ເພາະວ່າຝົນມັນຍ້ອຍປອກໆໆໆຢູ່ນີ້. ເອົາສຽງສົດຈາກກ້ອງເລີຍ ເບິ່ງຟ້າກໍຮ້ອງຫຶມໆຢູ່ນີ້. ແຖວຈັກຊື່ຫຼືບໍ່ຊື່ບໍ່ຮູ້. ນີ້ເດ້ ແຕ່ວ່າທາງບ່າວໂກສຽບໄວ້ເນາະພີ່ນ້ອງເນາະ ເພິ່ນນີ້ໃນກ້ອງອາດຈະບໍ່ເຫັນ ຕາເປົ່າຈະເຫັນຢູ່ພີ່ນ້ອງ. ໄມ້ເປັນແຖວພຸ້ນ ສຽບອັນຄຸມກາເຟ ຊື່ຫຼືບໍ່ຊື່ບໍ່ຮູ້ພີ່ນ້ອງເອີຍ ແຕ່ເບິ່ງຕາມຕົວຈິງ ເບິ່ງຕາເປົ່ານີ້ບໍ່ຊື່ແລ້ວ ຄົດຊ້າຍຄົດຂວາຢູ່ ກະຢ່າງມັນ. ໃນກ້ອງອາດຈະບໍ່ເຫັນ. ເອົ້າ ແລ້ວແລ້ວບໍ່? ມາຖື ຂຸດຂຸມ ຂຸດຂຸມຕໍ່. ອ້າວ ນີ້ ນີ້ຕົວເກົ່າພີ່ນ້ອງ ເລີ່ມຖົມແລ້ວເດ້ ເພາະຊ່ວງນີ້ກະທາງບ້ານນີ້ຝົນຕົກຕະຫຼອດ. ຝົນຕົກ ຮຽກວ່າແທບຄູ່ມື້ແຫຼະພີ່ນ້ອງເອີຍ ທາງນີ້ ທາງບ້ານບ່າວໂກນີ້. ແຕ່ວ່າຢູ່ໝ່ອງນີ້ບໍ່ຄ່ອຍມີສັນຍານເດີພີ່ນ້ອງເດີ ສັນຍານນີ້ບໍ່ມີເລີຍ. ພຸ້ນ ຂຶ້ນໄປຖຽງພຸ້ນມີ ທາງນັ້ນ ແຕ່ຂຶ້ນໄປໝ່ອງເຂົາຈູດເຂົາຫຍັງພຸ້ນມີອີກສັນຍານ ເພາະມັນເຂດນັ້ນມັນສູງເດ້. ໄປເອົາໄມ້ຢູ່ເບາະລົດ ນີ້ກະແຈ ມາກັບນ້ອງຊາຍຄືເກົ່າພີ່ນ້ອງ. ສະບາຍດີແດ່. ສະບາຍດີ. ເອົາໄປເອົາໄມ້ ໄມ້ ແຕ່ພຸ້ນນີ້ແຫຼະ ພາແມ່ພາພໍ່ຂຶ້ນຮົ້ວຂຶ້ນສວນຫັ້ນພີ່ນ້ອງເອີຍ ກັບເພິ່ນນີ້ແຫຼະ. ເມື່ອກີ້ນີ້ລົມແຮງແຮງ ວ່າຊິບິນໂດຣນເບິ່ງມຸມສູງ ຫຍ້າກໍເລີ່ມຂຽວແລ້ວ ໄວຂະໜາດ ນີ້ ແບບຈວດຈາດເລີຍນະ. ພີ້ ຕອນທີ່ຂຸດຂຸມຫັ້ນນະ ນີ້ ຂຸດເປັນແຖວພຸ້ນ ຕົວມືຂຸດ ຂຸດຂຸມຕົວນີ້ ບໍ່ໄດ້ໃສ່ໄມ້ອັນນີ້ສຽບ ພີ່ນ້ອງ ບໍ່ໄດ້ໃຊ້ ນີ້ບໍ່ໄດ້ໃຊ້ໄມ້ຕົວນີ້ສຽບ ຍັງເປັນເຊືອກແບບນັ້ນ ແລ້ວກະຂຸດເລີຍ. ຈັກຊື່ຫຼືບໍ່ຊື່. ຕອນນີ້ສຽບໄປພຸ້ນລຽບຮ້ອຍພີ່ນ້ອງ ນີ້ຮອດເຊືອກຟາງນັ້ນ ປະມານເຄິ່ງ ກຳລັງໄດ້ເຄິ່ງ ກຳລັງໄດ້ເຄິ່ງໜຶ່ງ ພໍດີນະ ພໍດີເຄິ່ງນີ້. ສຽບປຶບ ເຄິ່ງເລີຍ ແລ້ວກໍຊິເອົາໂຕເກົ່ານັ້ນແຫຼະ ໄປສຽບຄືນ ພຸ້ນນະ ຊິສຽບທາງພຸ້ນຄືນ ຈະມາເກັບໂຕນີ້ນະ ໝົດແລ້ວ ຂຸດກ່ອນພີ່ນ້ອງເອີຍ ມື້ນີ້ຊິຂຸດແດ່. ແລ້ວຂຸດກໍຈະເບິ່ງ ມາພີ່ນ້ອງເອີຍ ມາຂຸດຂຸມກາເຟເດີພີ່ນ້ອງເດີ. ເມື່ອກີ້ສຽບລຽບຮ້ອຍ ກໍມາຂຸດຕໍ່ພີ່ນ້ອງເນາະ. ຫ່າງແມັດໜຶ່ງ. ກະຊິຮອດລະດູເຮັດນາແລ້ວພີ່ນ້ອງເອີຍ ທາງບ້ານບ່າວໂກນີ້ ຈັກໜ້ອຍລະດູເຮັດນານີ້ ໂອ້ ເຕັມແຖວນີ້ນີ້. ໄດ້ຍິນສຽງລົດໄຖແລ້ວ ຕັກ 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 ລະຂຽດໂມ້ນັ້ນນະ ຂຽດນ້ອຍໆ ອັນນັ້ນນະ ຍິນແອດໆໆໆ ແລ້ວຕະກີ້ນີ້ ຕະໜ້ອຍນີ້. ຂຸດຂຸມກາເຟ ປູກ ນີ້ ເມື່ອວານນີ້ແມ່ບ່າວໂກກະຈ້າງພີ່ນ້ອງແຕ່ຫ້ວຍຊາຍພຸ້ນ ມາເສຍຫຍ້າ ເປັນວັນ ວັນໜຶ່ງ 200,000 ວັນ 300 ບາດ ປະມານນັ້ນ ວັນລະ 300. ໂອ້ຍ ເຈີກະຕໍໄມ້. ເຈີຂອງແທ້ແລ້ວ. ຈັກໜ້ອຍກໍວ່າລະດູລົງນາແຫຼະ ເພາະວ່າທາງນີ້ກໍຝົນຄຸມື້ ພີ່ນ້ອງ ເບິ່ງທຳມະຊາດກໍເລີ່ມຂຽວເລີ່ມຫຍັງແຫຼະ ເລີ່ມຂຽວເຫັນ. ຕອນນີ້ໄດ້ຢູ່ປະມານ 500 ປາຍ ທີ່ສຽບນີ້ເດ້ ປະມານ 500 600 ນີ້ ປະມານນັ້ນແຫຼະ. ນີ້ ຕະກີ້ຫັ້ນ ພີ່ນ້ອງເພິ່ນວ່າເຮັດນາ ເຫັນບໍ່ ເພິ່ນປານແລ້ວນີ້ ນີ້ ເພິ່ນປານລຽບຮ້ອຍ ປານຄັນຄູ ຄັນຄູຄັນນານັ້ນນະ ເພິ່ນປານວ່າເຮັດນາ ແຕ່ວ່າບ່າວໂກບໍ່ໃຫ້ເຮັດນາ ເພາະວ່າເຮັດນາ ດິນແຖວນີ້ຊິເປັນນາເລີຍ. ຫັນມາປູກກາເຟແທນຊະ ນີ້ ປະ ເບຍກາເຟກໍເບຍກາເຟຢູ່ເຮືອນນັ້ນແຫຼະພີ່ນ້ອງເອີຍ ຊິປູກ ນີ້ ທີ່ຈິງມັນຫັ້ນສຽບໄວ້ກ່ອນ ແຕ່ໄມ້ເຮົາມັນບໍ່ພໍນີ້ ໄມ້ສຽບອັນນີ້ມັນບໍ່ພໍ ກໍເລີຍຂຸດໄປ ແລ້ວກໍສຽບໄປ ພີ່ນ້ອງເນາະ ຂຸດແດ່ ແລ້ວກໍສຽບແດ່. ຫຍ້າກໍໄວໄວພີ່ນ້ອງເອີຍ ຫານີ້ກໍໄດ້ ໂອ້ ລະດູຝົນແຫຼະ. ວ່າຊິບິນມຸມສູງ ຊິເບິ່ງມຸມສູງ ແຕ່ວ່າຄືຈັ່ງວ່າລົມມັນແຮງຢູ່ ລົມແຮງຂະໜາດ. ເອົ້າ ປ່ຽນກັນ ເບິ່ງລົມແຮງ ລົມພັດມາແຮງຂະໜາດ ເມື່ອກີ້ນີ້ນະ ລົມຫວ່າງ 3 ໂມງນີ້. 3 ໂມງ ຮົ້ວກະເພເລີຍ ເຫັນບໍ່ນີ້ ມາຕ້ອງໄດ້ເຮັດຮົ້ວອີກເດ້ນີ້ ນີ້ ແປງຮົ້ວອີກ. ຂຸດບາດນີ້. ພຸ້ນແຫຼະ ຮອດພຸ້ນແຫຼະ ສວນຫັ້ນ ຂຸດກ່ອນ ເພາະວ່າໄມ້ສຽບນັ້ນມັນເບິດແລ້ວ. ເມື່ອກີ້ນີ້ ບ່າວໂກກັບນ້ອງສຽບໄປທາງນັ້ນ ແລ້ວສຽບໄປທາງນັ້ນ ແລ້ວກໍມາຕໍ່ເບື້ອງນີ້ ຕໍ່ເບື້ອງນີ້ປະມານສີ່ແຖວ ແລ້ວກໍໄມ້ເບິດ ໄມ້ເບິດ ແລ້ວກໍມາຂຸດຕໍ່. ເບຍກາເຟຢູ່ເຮືອນນັ້ນແຫຼະ ຊິໃສ່ ແຕ່ວ່າກະຂຸດງ່າຍຢູ່ພີ່ນ້ອງເອີຍ ເພາະມັນປຽກເດ້ ແບບດິນມັນຊຸ່ມ ດິນມັນປຽກ ດິນມັນຊຸ່ມ ເພາະຝົນຕົກຄູ່ມື້ເລີຍທາງນີ້. ເມື່ອກີ້ນີ້ກະເບິ່ງຄືຊິຝົນແຫຼະ ໄດ້ຍິນຟ້າຮ້ອງຮຶມໆໆໆ. ນີ້ຢູ່ນີ້ເດ້ນີ້ ລືມສຽບນະ. ໄລ່ເອົາລະ ໄລ່ກັບຕົວນີ້. ປ່ຽນກັນຂຸດ ພຸ້ນ ຄັນວ່ານອນນີ້ໄປໄຕ່ກົບໄຕ່ຂຽດເບື້ອງນັ້ນນີ້ສະບາຍ ພີ່ນ້ອງເອີຍ ເປັນໜອງຫັ້ນ. ອັນນີ້ກໍເສັ້ນທາງເດ້ນີ້ ເສັ້ນທາງໄປນາເຂົາພາກພຸ້ນ. ແຖວນີ້ມີແຕ່ນາແຫຼະພີ່ນ້ອງເອີຍ ນາເບິດ ເບື້ອງຮູດ ພາກເບື້ອງລຸ່ມກໍແມ່ນນາເບິດ ແຕ່ວ່າເບື້ອງເທິງຄືເປັນພູແນວນັ້ນ ແມ່ນວ່າສວນປາກາເຟ ປາກາເຟເບິດ. ນີ້ປີນີ້ນີ້ເຂົາຖາງນີ້ ແປນອັນເຕີດ ແຕ່ນີ້ໄປພຸ້ນ ຖາງໄປເບິດແຫຼະ. ພາກເບື້ອງນັ້ນຫັ້ນ ບໍ່ຮູ້ວ່າເຂົາຖາງບໍ່ ພາກເບື້ອງນັ້ນ. ເມື່ອຍກໍປ່ຽນກັນຂຸດ. ສາມມື້ນີ້ ສາມມື້ສີ່ມື້ຊິບໍ່ແລ້ວບໍ່ຂຸດ. ລົງມື ເພາະວ່າຖ້າວ່າບ່າວໂກບໍ່ເຮັດສວນກາເຟຢູ່ນີ້ນະພີ່ນ້ອງເນາະ ຢູ່ດິນນີ້ ແມ່ນພີ່ນ້ອງເພິ່ນວ່າຕົວເອງຊິມາເຮັດນາ ເຮັດສວນເຮັດນານີ້ແຫຼະ. ນີ້ ອັນນີ້ກໍນາທາງແມ່ບ່າວໂກນະພີ່ນ້ອງ ເບົາ ຍິງສັດປ່າເຖິງ. ນີ້ກໍນາບ່າວໂກ ຫັ້ນກໍແມ່ນ ຫັ້ນນາເອື້ອຍພີ່ນ້ອງ ນີ້ມານາແມ່ ພຸ້ນຫັ້ນຖຽງ ຖຽງນີ້ ແຕ່ວ່າແຖວເທິງຫັ້ນມີສັນຍານເດ້ ແຖວຖຽງເບື້ອງນັ້ນຫັ້ນ ໃນກ້ອງອາດຈະບໍ່ເຫັນປານໃດ. ພຸ້ນແຖວຖຽງຫັ້ນມີສັນຍານຢູ່ເບື້ອງນັ້ນຫັ້ນ ກໍບໍ່ໄດ້ແຊັດນະ ໄດ້ແຊັດໄດ້ຫຍັງ. ເພາະໄມ້ຕົ້ນນີ້ນີ້ກໍເອົາຈາກສວນບ່າວຕຽງນັ້ນແຫຼະ ໄມ້ສຽບນີ້. ແຕ່ວ່າຕົ້ນໄມ້ນີ້ຫຼາຍພີ່ນ້ອງເອີຍ ຢູ່ສວນບ່າວໂກເດ້ ເບິ່ງນີ້ ເປັນທ່ອນເປັນທ່ອນໝົດ ຕົ້ນໄມ້. ປ່ຽນກັນກັບນ້ອງ. ເຫັນບໍ່ ມັນຕົ້ນຕິ ນີ້ ມັນຕົ້ນນີ້ນີ້ ເພາະວ່າປີກາຍນີ້ເຂົາເຈົ້າປູກມັນຕົ້ນຢູ່ນີ້ ປີຊືນນະ. ແຊບ. ກໍຈະປູກມັນຕົ້ນຢູ່ນີ້ ແມ່ກັບເອື້ອຍລາວປູກ. ປະ ພີ້ ຂຸດ ມື້ນີ້ໄດ້ສ່ຳນີ້ພີ່ນ້ອງເນາະ ນີ້ ມື້ອື່ນຄົງໄດ້ຕໍ່ທາງນີ້ແລ້ວ ເບື້ອງນີ້ ປິດເບື້ອງນີ້ ຫາກະໄດ້ເຄິ່ງໜຶ່ງນີ້ແຫຼະ ປະມານເຄິ່ງ ຢາກວ່າກາຍເຄິ່ງໜ້ອຍໜຶ່ງເນາະ ນີ້ ພີ້ ຕາມເຊືອກຟາງນີ້ລົງໄປ ແລ້ວກໍມາເບື້ອງນີ້ ເບື້ອງນີ້ ແຕ່ທາງນີ້ຕ້ອງຊິໄດ້ເຮັດຮົ້ວຕື່ມເດ້ນີ້ ເບິ່ງກະຕໍໄມ້ຫຼາຍໆ ກະຕໍໄມ້ພີ້ ຄັນບໍ່ນີ້ ພີ່ນ້ອງເອົາແລ້ວດິນນີ້ ເພາະເຂົາປານຄັນນາຮຽບຮ້ອຍເລີຍ ເຫັນບໍ່? ເປັນຄູນເປັນຄູເລີຍ ຄູຄັນນາ ພີ້ ສຽງກົບສຽງຂຽດຮ້ອງພີ່ນ້ອງເອີຍ ກົບຂຽດໂມ້ຂຽດຕະປາດນີ້ແຫຼະຮ້ອງ ເພາະວ່າກະໃກ້ໆລະດູຊາວນາແລ້ວນະພີ່ນ້ອງເນາະ ໃກ້ຊິຮອດລະດູເຮັດນາແລ້ວພີ່ນ້ອງເອີຍເນາະ. ວັນທີ 20 ປາຍເດືອນ 5 ນີ້ກະ ແມ່ນວ່າລົງໄຖນາແລ້ວເດ້ ໄຖນາຫວ່ານຕະກ້າແລ້ວພີ່ນ້ອງເອີຍເນາະ. ທາງບ້ານບ່າວໂກນີ້ກໍປະມານພຸ້ນແຫຼະ ເດືອນ 5 ວັນທີ 20 ປາຍພຸ້ນແຫຼະພີ່ນ້ອງເອີຍເນາະ ເພາະວ່າຝົນກໍຕົກຄູ່ມື້ເດ້ພີ່ນ້ອງເນາະ ກໍຊິຮອດລະດູເຮັດນາແລ້ວພີ່ນ້ອງເອີຍເນາະ. ທາງສວນກາເຟບ່າວໂກນີ້ຈັກມື້ໃດຊິແລ້ວ ອັນນັ້ນກໍຍັງບໍ່ທັນຮູ້ເດີພີ່ນ້ອງເດີ ກໍຝາກໄປຕິດຕາມນຳກັນເນາະພີ່ນ້ອງເນາະ. ເອົາ ທ້າຍນີ້ກໍບ່າວໂກກໍບໍ່ມີຫຍັງມາກມາຍເດີພີ່ນ້ອງເດີ ກໍຢ່າລືມຝາກກົດໄລກົດຕິດຕາມ ເພື່ອເປັນກຳລັງໃຈໃຫ້ບ່າວໂກເຮັດຄລິບຕໍ່ໆໄປເນາະພີ່ນ້ອງເນາະ. ກະບາງມື້ກໍຖ່າຍຄລິບໃຫ້ພີ່ນ້ອງໄດ້ເບິ່ງ ບາງມື້ກໍບໍ່ໄດ້ຖ່າຍເດີພີ່ນ້ອງເດີ. ເອົາ ຈັ່ງໃດກໍອວຍພອນໃຫ້ຜູ້ໃຫຍ່ທຸກທ່ານເນາະ ຈົ່ງມີແຕ່ຄວາມສຸກຄວາມຈະເລີນ ປາດຖະໜາສິ່ງໃດກໍຂໍໃຫ້ໄດ້ສິ່ງນັ້ນ ໃຫ້ໄດ້ດັ່ງສົມປາດຖະໜາ ໄປໃສມາໃສ ໄປຮອດຈອດໃຫ້ເຖິງ ໃຫ້ມີແຕ່ຄົນຮັກຄົນຫອມ ຄົນຮັກຄົນແພງ ນອນຫຼັບກໍໄດ້ເງິນໝື່ນ ຕື່ນຂຶ້ນມາກໍໄດ້ແກ້ວມະນີໂຄດເດີ ທັງພໍ່ທັງແມ່. ເອົາ ທ້າຍນີ້ບ່າວໂກຂໍໂຕລາໄປກ່ອນເດີພີ່ນ້ອງເດີ. ສຳລັບຄລິບນີ້ຂໍກ່າວຄຳວ່າສະບາຍດີພີ່ນ້ອງເອີຍ ແລ້ວເຈີກັນ EP ໜ້າເດີພີ່ນ້ອງເດີ ບາຍບາຍ.